ວິວບັນຍາກາດໝ່ອງນີ້ງາມຄັກອີ່ຫຼີເນາະ ໄດ້ເຫັນພູເຂົາ ໄດ້ເຫັນກັງຫັນລົມເນາະ ທີ່ຊາຍແດນລາວຫວຽດນາມເນາະພີ່ນ້ອງ. ຮ້ານກາເຟອາເມຊອນເນາະ ທີ່ບ້ານແດນສະຫວັນພີ່ນ້ອງ. ໂອ້ ໃຫຍ່ຂະໜາດເລີຍ. ນີ້ ຕອນນີ້ໝອກເລີ່ມຈາງເນາະພີ່ນ້ອງ ເຮົາກໍຈະເຫັນກັງຫັນລົມທີ່ຝັ່ງປະເທດຫວຽດນາມເນາະພີ່ນ້ອງ. ເຫັນບໍ່? ເປັນກັງຫັນລົມໃຫຍ່ຂະໜາດເລີຍພີ່ນ້ອງ ຢູ່ທ່າມກາງສາຍໝອກເລີຍ. ເພິ່ນກຳລັງປີ້ງໃໝ່ໆ ຫອມໆ ເລີຍເນາະນີ້. ເດີ ຄັກອີ່ຫຼີ ແຊບອີ່ຫຼີເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາພໍ້ກັບບ່າວລາເອັກຄືເກົ່າເດີພີ່ນ້ອງ. ມື້ນີ້ບັນຍາກາດຝົນຕົກພີ່ນ້ອງເອີຍເນາະ ຢູ່ທາງສະຫວັນນະເຂດ ເມືອງເຊໂປນເນາະພີ່ນ້ອງ. ຕອນນີ້ຂ້ອຍຈະພາພີ່ນ້ອງທຸກຄົນໄປໝູ່ບ້ານແດນສະຫວັນເນາະ ຊຶ່ງເປັນໝູ່ບ້ານທີ່ຕິດຊາຍແດນລາວຫວຽດນາມພີ່ນ້ອງເນາະ. ຈະພາທຸກຄົນໄປອີກຄັ້ງເນາະ. ບັນຍາກາດຝົນຕົກຝົນລິນເລີຍພີ່ນ້ອງຕອນນີ້. ນີ້ຄືເສັ້ນທາງເລກ 9 ເນາະພີ່ນ້ອງ. ໄປທຸກຄົນ ດຽວເຮົາເດີນທາງໄປນຳກັນເນາະ ຈາກບ້ານບ່າວລາເອັກໄປໝູ່ບ້ານແດນສະຫວັນ ກໍປະມານຢູ່ 20 ປາຍຫຼັກເນາະ 25 26 ຫຼັກປະມານນີ້ແຫຼະ. ຈຸດນີ້ຄືພວກກໍ່ສ້າງເພິ່ນກຳລັງເຮັດຂົວໃໝ່ເນາະພີ່ນ້ອງເນາະ ເພາະວ່າຂົວເກົ່ານະມັນຫັກແລ້ວພີ່ນ້ອງເອີຍເນາະ ໄປບໍ່ໄດ້ແລ້ວເນາະນະ ຂົວໂຕນັ້ນນະພີ່ນ້ອງ. ຕອນນີ້ເພິ່ນກຳລັງເຮັດຂົວໃໝ່ແລ້ວເນາະນີ້ ຕົກມື້ນີ້. ນີ້ຄືຕະຫຼາດບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ຢູ່ໃນນີ້ກໍຈະມີຕະຫຼາດລາວ ແລ້ວກໍຕະຫຼາດຫວຽດນາມເນາະ ແຕ່ຕະຫຼາດຫວຽດນາມນີ້ຈະຫຼາຍກວ່າຕະຫຼາດລາວເດ້ພີ່ນ້ອງເນາະ. ຄືຝັ່ງຊ້າຍມືຂອງລາເອັກນີ້ຈະເປັນຕະຫຼາດຫວຽດນາມເນາະ ນີ້ ແລ້ວກະຝັ່ງຂວາມືຂອງບ່າວລາເອັກກໍຈະເປັນຕະຫຼາດລາວພີ່ນ້ອງ ນີ້ເນາະ. ກໍຄືຢູ່ນີ້ຕະຫຼາດລາວກັບຫວຽດນາມປົນກັນເລີຍເນາະ ເພາະວ່າແຖວນີ້ນະມັນຕິດກັບຊາຍແດນລາວຫວຽດນາມ ຄົນຫວຽດນາມກໍເລີຍມາຫາເປີດຮ້ານຂາຍຂອງກິນຂອງຢາກຢູ່ລາວຫຼາຍແຖວນີ້ນະພີ່ນ້ອງ. ບັນຍາກາດຝົນຕົກມືດຄຶ້ມເນາະ ກໍຊ່ວງນີ້ເປັນຊ່ວງລະດູໜ້າຝົນຢູ່ແລ້ວພີ່ນ້ອງເນາະ ໄປໃສມາໃສກໍລຳບາກແດ່ຈັກໜ່ອຍເນາະ. ຖ້າຜູ້ໃດທີ່ໄປທ່ຽວແບບໝູ່ບ້ານເລິກໆນະພີ່ນ້ອງເນາະ ກໍບໍ່ແນະນຳໃຫ້ໄປເນາະ ເພາະວ່າຖະໜົນຫົນທາງຊ່ວງລະດູໜ້າຝົນນີ້ມັນກໍເລີ່ມເພເລີ່ມພັງແລ້ວເນາະພີ່ນ້ອງ. ແຕ່ເຫັນຂ່າວບາງຈຸດບາງໝ່ອງເນາະ ເສັ້ນທາງກໍຂາດເນາະ ຢ່າງເຊັ່ນ ທາງໄປຫຼັກ 20 ເນາະພີ່ນ້ອງ ທີ່ບ່າວລາເອັກໄປທ່ຽວນະ ເມື່ອກ່ອນເນາະ ວັນທີ 25 ເດືອນ 6 ເນາະພີ່ນ້ອງ ເສັ້ນທາງຍັງດີເລີຍ ແຕ່ພໍຕົກມາເດືອນ 7 ເດືອນ 8 ເນາະ ຫົນທາງເພໄປໝົດເລີຍເນາະ ນ້ຳມັນເຊາະ ແລ້ວກະຝົນຕົກໜັກພີ່ນ້ອງ. ຄືບ່າວລາເອັກແວະມາເຕີມນ້ຳມັນກ່ອນເນາະ ເພາະວ່ານ້ຳມັນກະຊິເບິດແຫຼະ ຢ້ານບໍ່ຮອດບ້ານແດນສະຫວັນເນາະ ແວະມາເຕີມຢູ່ປ້ຳໃຫຍ່ກ່ອນທຸກຄົນ. ຊ່ວງລະດູໜ້າຝົນນີ້ແບບງາມເລີຍພີ່ນ້ອງເນາະ ພວກທຳມະຊາດເນາະ ຕົ້ນໄມ້ໃບຫຍ້ານີ້ຂຽວສົດງົດງາມອີ່ຫຼີ. ພີ່ນ້ອງເອີຍ ໂອ້ ທາງໜ້າກະມີຝົນຕົກໜັກອີ່ຫຼີເນາະ ບໍ່ຮູ້ວ່າຊິໄປໄດ້ບໍ່ບັດນີ້ພີ່ນ້ອງ. ແລະຈຸດນີ້ພີ່ນ້ອງເນາະ ຕໍ່ໄປແມ່ນເພິ່ນຈະເກັບເງິນເນາະ ຄ່າທາງເນາະ ນີ້ສະຖານີເກັບເງິນ ເພາະວ່າເສັ້ນທາງເລກ 9 ຕອນນີ້ເພິ່ນກຳລັງເຮັດໃໝ່ລະອຽດເນາະ ເຮັດໃໝ່ງາມໆກວ່າເກົ່າເນາະ ເພາະວ່າຫົນທາງເກົ່ານະມັນເພແລ້ວ ແລ້ວກະຕອນນີ້ເພິ່ນເຮັດໃໝ່ ເພິ່ນກະ ຈະເກັບເງິນເນາະ ໃນຕໍ່ໄປນະພີ່ນ້ອງ. ລົດທີ່ແກ່ຂອງໜັກອີ່ຫຍັງຕ່າງໆເນາະ ເພິ່ນຈະເກັບເງິນລະ ທີ່ຜ່ານເສັ້ນທາງເສັ້ນນີ້. ວ່າເສັ້ນທາງນີ້ແມ່ນເສັ້ນທາງດ່ວນເນາະ ຈາກສະຫວັນນະເຂດສູ່ຊາຍແດນລາວຫວຽດນາມ ລາວບາວເນາະພີ່ນ້ອງ. ນີ້ເພິ່ນເຮັດໃໝ່ໝົດເລີຍເນາະ ເສັ້ນທາງບ່ອນນີ້ນະພີ່ນ້ອງ. ອັນນີ້ຈະເປັນລົດຫວຽດນາມເນາະ ທີ່ເພິ່ນມາຊື້ພວກໜໍ່ໄມ້ບໍ ຫຼືວ່າໝີ່ກ້ວຍເນາະ ມາຊື້ຢູ່ຝັ່ງລາວ ແລ້ວກະເອົາໄປປະເທດເພິ່ນເນາະພີ່ນ້ອງ. ຄືແຖວນີ້ນະພີ່ນ້ອງ ຈະມີໂຮງງານຫຼາຍເດ້ພີ່ນ້ອງ ບໍ່ວ່າຈະເປັນໂຮງງານຢາງລົດເນາະ ແລ້ວກະໂຮງງານຫຼອມເຫຼັກເນາະ. ແຖວນີ້ຈະເປັນໂຮງງານຈີນເດ້ພີ່ນ້ອງ ທີ່ມາຕັ້ງຢູ່ລາວເນາະ ລົງທຶນມາເຮັດຢູ່ລາວນີ້ພີ່ນ້ອງ. ຈຸດນີ້ກໍເປັນໂຮງງານຈີນເນາະ. ເປັນໂຮງງານຫຼອມໂລຫະເນາະ ຈຸດນີ້ເນາະ. ຄືໝູ່ບ້ານທີ່ຕິດຊາຍແດນລາວຫວຽດນາມນີ້ເນາະພີ່ນ້ອງ ກໍຈະມີໂຮງງານຫຼາຍແຫ່ງເລີຍເນາະແຖວນີ້ ເປັນໂຮງງານຈີນ ຫຼືວ່າໂຮງງານຫວຽດນາມເນາະ ທີ່ລົງທຶນມາເຮັດຢູ່ລາວນະພີ່ນ້ອງເນາະ ຫຼາຍພີ່ນ້ອງ. ນີ້ ຈຸດນີ້ກໍແມ່ນໂຮງງານເນາະນີ້ເນາະ ແຕ່ລາວເອັກກໍບໍ່ແນ່ໃຈວ່າເປັນໂຮງງານຫຍັງເນາະ ມັນກໍຫຼາຍແຫ່ງຢູ່ເນາະ ເຂົ້າໄປໃນເນາະພີ່ນ້ອງ ກວ້າງເຕີບຢູ່ນະ. ປາດ ຂິວຂະໜາດເລີຍ ຄວັນຈາກໂຮງງານ. ຍັງບໍ່ຮູ້ວ່າເປັນໂຮງງານຫຍັງພີ່ນ້ອງ ຕອນນີ້. ທຸກຄົນ ຕອນນີ້ກໍໃກ້ຈະຮອດໝູ່ບ້ານແດນສະຫວັນແລ້ວເນາະພີ່ນ້ອງ. ປາດ ວິວບັນຍາກາດໝ່ອງນີ້ງາມຄັກອີ່ຫຼີເນາະ ໄດ້ເຫັນພູເຂົາ ໄດ້ເຫັນກັງຫັນລົມເນາະ ທີ່ຊາຍແດນລາວຫວຽດນາມເນາະພີ່ນ້ອງ. ຕອນນີ້ກັງຫັນລົມທີ່ຊາຍແດນລາວຫວຽດນາມນະພີ່ນ້ອງ ຖືກໝອກປົກຫຸ້ມໝົດເນາະ ບໍ່ເຫັນລະພີ່ນ້ອງ. ຖ້າໝອກຈາງນີ້ກໍຊິເຫັນກັງຫັນລົມຂອງປະເທດຫວຽດນາມເນາະ ຊາຍແດນລາວຫວຽດນາມເລີຍ. ຝົນຕົກໜັກເນາະ ຢູ່ຫວຽດນາມຕອນນີ້. ນີ້ພີ່ນ້ອງເນາະ ຈຸດນີ້ນະ ອາທິດຫຼັງເນາະ ລົດພວງເນາະ ລົດຕູ້ເທນເນີນະ ຕຳກັນພີ່ນ້ອງເນາະ ເສຍຊີວິດທັງສອງຄົນເລີຍ. ນີ້ ປາດ ນີ້ ຈຸດນີ້ກໍລົດເຄີຍເກີດອຸບັດຕິເຫດຫຼາຍ. ແລະ ຈຸດນີ້ແມ່ນເປັນທ່າເຮືອນ້ຳຕານເນາະພີ່ນ້ອງ ທີ່ລົດ ນີ້ຄືລົດແມ່ລູກຈັ່ງຊີ້ເນາະ ເພິ່ນແກ່ນ້ຳຕານຈາກພຸ້ນລະ ຈາກສະຫວັນນະເຂດ ຫຼືວ່າຈາກໃສບໍ່ຮູ້ເນາະ ເພິ່ນຈະມາສົ່ງຈຸດນີ້ເນາະ ແລ້ວກະເພິ່ນຈະໃສ່ເຮືອ ແລ້ວກະໄປສົ່ງໃຫ້ທາງປະເທດຫວຽດນາມໄດ້ເລີຍເນາະ. ຈຸດນີ້ ມາຮອດແລ້ວພີ່ນ້ອງ ບ້ານແດນສະຫວັນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຄືຊາວບ້ານແຖວນີ້ເຂົາເຈົ້າຈະຂີ່ລົດຫວຽດເນາະ ເປັນລົດຈັກຫວຽດນາມຫຼາຍກວ່າລົດຈັກລາວເຮົາເນາະ. ຄືລົດຈັກຫວຽດນາມນີ້ມັນຈະລາຄາຖືກກວ່າລົດຈັກຊື້ຢູ່ລາວເນາະ ຖ້າເປັນແບບນີ້ຈັ່ງຊີ້ເນາະ ຊື້ຢູ່ລາວເຮົາມັນຈະແພງເນາະ. ຖ້າເພິ່ນຊື້ລົດຈັກຫວຽດນາມກໍຈະລາຄາຖືກແດ່ ແຕ່ກໍເປັນລົດເຖື່ອນລະພີ່ນ້ອງ ສາມາດຂີ່ໄດ້ແຕ່ແຖວບ້ານນີ້ແຫຼະເນາະ. ແຕ່ຖ້າຈະໄປເມືອງອື່ນ ຈະໄປສະຫວັນນະເຂດ ແມ່ນໄປບໍ່ໄດ້ເນາະ ລົດຈັກຫວຽດນາມ. ນີ້ມາຮອດແລ້ວ ນີ້ຄືໝູ່ບ້ານແດນສະຫວັນເນາະ ຮອດແລ້ວພີ່ນ້ອງ. ເປັນໝູ່ບ້ານທີ່ກວ້າງເຕີບເນາະ ຢູ່ນີ້ນະພີ່ນ້ອງ. ຢູ່ໃນນີ້ກໍຈະມີຄົນລາວຄົນຫວຽດເນາະ ຢູ່ສັບປົນກັນເລີຍເນາະ. ແລະ ຈຸດນີ້ແມ່ນຄິວລົດບ້ານແດນສະຫວັນເນາະ ນີ້ພີ່ນ້ອງ ເປັນລົດທີ່ຂຶ້ນຈາກບ້ານແດນສະຫວັນໄປສູ່ນະຄອນຫຼວງວຽງຈັນເນາະ. ຄືຕະຫຼາດແຖວນີ້ກະຊິມີແຕ່ຕະຫຼາດຫວຽດຫຼາຍກວ່າຕະຫຼາດລາວເນາະ ແຖວນີ້ນະ. ວ່າພີ່ນ້ອງ ນີ້ທາງຂ້າງນີ້ ບໍ່ວ່າຈະເປັນຮ້ານແປງລົດ ຫຼືວ່າຮ້ານອາຫານ ຮ້ານເຝີ ເຂົ້າປຽກ ເຂົ້າປຸ້ນເນາະ ຈະເປັນຮ້ານຫວຽດນາມຫຼາຍກວ່າ. ນີ້ລະພີ່ນ້ອງ ໝູ່ບ້ານແດນສະຫວັນ ເມືອງເຊໂປນ ແຂວງສະຫວັນນະເຂດເນາະ ເປັນໝູ່ບ້ານທີ່ຕິດຊາຍແດນລາວຫວຽດນາມ ທາງເມືອງລາວບາວເນາະພີ່ນ້ອງ. ມື້ນີ້ບັນຍາກາດຝົນຕົກພີ່ນ້ອງເນາະ ຕອນນີ້ຝົນເຊົາຕົກແລ້ວພີ່ນ້ອງ ບັນຍາກາດກໍເລີຍສົດໃສ ແລ້ວກະດີເນາະພີ່ນ້ອງ ເຢັນຄັກຕອນນີ້ນະ. ຄືແຖວນີ້ເນາະ ອາຊີບຫຼັກຂອງຊາວບ້ານທີ່ອາໄສຢູ່ແຖວນີ້ ເພິ່ນຈະປູກກ້ວຍຂາຍເນາະພີ່ນ້ອງ ປູກກ້ວຍຂາຍສົ່ງໃຫ້ຫວຽດນາມ ຫຼືວ່າສົ່ງໃຫ້ຈີນເນາະ. ແຖວນີ້ຫຼາຍພີ່ນ້ອງ ເຫັນບໍ່ ຕາມພູຕາມຜາຂອງໝູ່ບ້ານເຂົາເຈົ້ານະ ກໍຈະມີຕົ້ນກ້ວຍຫຼາຍເນາະ ປູກກ້ວຍແລ້ວກໍເຮັດໄຮ່ເນາະ ແຖວນີ້ເຮັດໄຮ່ຕາມພູເຂົານະພີ່ນ້ອງ. ນີ້ຄືວິຖີຊີວິດຊາວບ້ານທີ່ຢູ່ຕາມຊາຍແດນເນາະ. ຕອນນີ້ໝອກເລີ່ມຈາງເນາະພີ່ນ້ອງ ເຮົາກໍຈະເຫັນກັງຫັນລົມທີ່ຝັ່ງປະເທດຫວຽດນາມເນາະພີ່ນ້ອງ ເຫັນບໍ່ ເປັນກັງຫັນລົມໃຫຍ່ຂະໜາດເລີຍພີ່ນ້ອງ ຢູ່ທ່າມກາງສາຍໝອກເລີຍ ປາດເນາະ. ແຕ່ວ່າມັນໄກອີ່ຫຼີເນາະພີ່ນ້ອງ ລາເອັກຈະຊູມໃຫ້ເບິ່ງກ່ອນວ່າຈະເຫັນຊັດບໍ່ ຫຼືບໍ່ເຫັນ. ນີ້ເຫັນບໍ່ພີ່ນ້ອງ ປາດ ມີສອງອັນເນາະ ຈຸດນັ້ນເປັນກັງຫັນລົມຝັ່ງປະເທດຫວຽດນາມເນາະທຸກຄົນ. ເອົາ ທຸກຄົນ ຕອນນີ້ບ່າວລາເອັກໄດ້ແກ້ໄຂເນາະ ບັນຊີແອັບ BC One ຂອງບ່າວລາເອັກເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ຕອນນີ້ຈະພາທຸກຄົນໄປຫາກິນກາເຟອາເມຊອນເນາະ ກໍຄືຢູ່ບ້ານແດນສະຫວັນນີ້ມີຮ້ານກາເຟອາເມຊອນນຳເດີພີ່ນ້ອງ ຈະຢູ່ທາງພຸ້ນເນາະ. ແລະ ມື້ໜ້າບ່າວລາເອັກຈະພາພີ່ນ້ອງຂ້າມໄປປະເທດຫວຽດນາມ ໄປຫາກິນກາແຟເນາະ ທີ່ເມືອງລາວບາວນຳກັນເນາະ. ໄວ້ໂອກາດໜ້າເດີພີ່ນ້ອງ ບ່າວລາເອັກຈະພາທຸກຄົນໄປເນາະນີ້. ແຕ່ຮອບນີ້ບ່າວລາເອັກກັບກ່ອນເນາະ ເພາະວ່າຝົນຕົກພີ່ນ້ອງ ມັນໄປຍາກແດ່ເນາະ ຢ້ານມັນປຽກຫັ້ນລະພີ່ນ້ອງ. ໄວ້ໂອກາດໜ້າເນາະ ເຮົາຈະເດີນທາງເຂົ້າໄປປະເທດຫວຽດນາມນຳກັນອີກເນາະ. ນີ້ ຈຸດນີ້ເປັນຕະຫຼາດຂາຍຂອງກິນເນາະ ຫຼືວ່າພວກຜັກ ພວກຊີ້ນເນາະ ຢູ່ທີ່ບ້ານແດນສະຫວັນພີ່ນ້ອງ. ດຽວຈະພາທຸກຄົນມາເບິ່ງຮ້ານນີ້ເນາະ. ໂອ້ ພີ່ນ້ອງ ຮ້ານນີ້ເພິ່ນຈະຂາຍພວກລູກຊີ້ນ ຫຼືວ່າປີ້ງເອັນເນາະ. ນີ້ ເພິ່ນກຳລັງປີ້ງໃໝ່ໆ ຫອມໆ ເລີຍເນາະ. ນີ້ ຫອມຄັກອີ່ຫຼີ. ສະບາຍດີແມ່ຄ້າ ຂາຍແນວໃດນີ້? ໄມ້ 5,000 ໄມ້ 5,000 ເນາະ ໄມ້ 5,000 ກີບເດີພີ່ນ້ອງ. ອັນນີ້ໄມ້ເທົ່າໃດນີ້? ໄມ້ 10 ໄມ້ 10,000 ເນາະ. ນີ້ພີ່ນ້ອງ ໄມ້ 10,000. ອັນນີ້ເຂົາເອີ້ນວ່າຫຍັງນີ້? ອົ່ວບໍ່? ແມ່ນ. ອໍ ນີ້ ໄມ້ລະ 10,000 ກີບພີ່ນ້ອງ. ເອົາເທົ່າໃດ? ດຽວອັນນີ້ຂ້ອຍເອົາສາມໄມ້ ສາມໄມ້ພີ່ນ້ອງ. ສຸກແລ້ວບໍ່ນີ້ນະ? ແມ່ນ ສຸກແລ້ວ ສຸກແລ້ວເນາະນີ້. ປາດ ຄັກອີ່ຫຼີທຸກຄົນ. ມາ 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 ດຽວມາຊິມນຳກັນເບິ່ງ. 5,000 ບໍ່ນີ້? ດຽວຊິມກ່ອນໄມ້ໜຶ່ງພີ່ນ້ອງ. ອໍ ເດີ ຄັກອີ່ຫຼີ ແຊບອີ່ຫຼີເນາະ. ໂຕ ຫອມຄັກຂະໜາດເລີຍພີ່ນ້ອງ. ບັນຍາກາດຝົນຕົກ ນັ່ງກິນປີ້ງຈ້ຳເອັນຢູ່ທີ່ບ້ານແດນສະຫວັນເນາະ ຢູ່ແຄມທາງ ແຄມທາງເລີຍນີ້ ເປັນເສັ້ນທາງໃຫຍ່ເນາະ ເສັ້ນທາງເລກ 9 ພີ່ນ້ອງ. ຕົວນີ້ສາມໄມ້ບໍ່? ແມ່ນໆ ອັນນີ້ສາມໄມ້ ເອົາອັນນີ້ອີກສາມໄມ້. ລູກຄ້າຄືຊິມາຊື້ຫຼາຍເນາະ. ຫຼາຍ ປີ້ງນຳກໍບໍ່ທັນ. ໂອ້ ປີ້ງນຳຈົນບໍ່ທັນ. ເຂົາບໍ່ຊື້ ເຂົາອຸ້ມມາດຽວເດ້. ປະມານຈັກໂມງລູກຄ້າມາຊື້ຫຼາຍນີ້? 3-4 ໂມງ. 3-4 ໂມງເນາະ ປະມານແລງໆ ພຸ້ນລະ. 10 ໂມງ. ອໍ ກັບຕອນເຊົ້າ 10 ໂມງ. ຕົວແຊບຄັກເນາະ. ເອົາແລງກັບ ຫອມອີ່ຫຼີເນາະ ສຳພໍລູກຄ້າຈຶ່ງມາຊື້ຫຼາຍຮ້ານເພິ່ນນະພີ່ນ້ອງ. ອໍ ຄືຕະຫຼາດບ້ານແດນສະຫວັນນີ້ເປັນຕະຫຼາດຂາຍຂອງກິນ ກໍຈະມີແຕ່ເທົ່ານີ້ບໍ່? ແມ່ນ. ອໍ ຄືທາງລຸ່ມນະບໍ່ມີລະ? ບໍ່ມີ ມີແຕ່ເຄື່ອງນຸ່ງ. ມີແຕ່ເຄື່ອງນຸ່ງເນາະ ນີ້ເນາະ ມີແຕ່ເທົ່ານີ້ລະເດີພີ່ນ້ອງ. ນີ້ຄືຕະຫຼາດບ້ານແດນສະຫວັນເນາະ ເປັນໝູ່ບ້ານທີ່ຕິດຊາຍແດນລາວຫວຽດນາມເນາະ. ນີ້ ຂອງກິນຂອງຢາກກໍຫຼາຍຢູ່ ມີແຕ່ຊ່ຳນີ້ລະເນາະ ຖືວ່າບໍ່ໃຫຍ່ຫຼາຍເຕີບເນາະ. ມີສອງບ່ອນຕໍ່ກັນເລີຍ ມີສອງຮ້ານຕໍ່ກັນ. ອັນນີ້ຈະເປັນຂາຍພວກຜັກເນາະພີ່ນ້ອງ. ຫຼາຍ ພວກຜັກໝາກແຕງ ແລະ ອັນນີ້ກໍມີໝາກທຸລຽນນຳ ໝາກທຸລຽນກໍມີນະພີ່ນ້ອງ. ໂອ້ ກໍມີແຕ່ຊ່ຳນີ້ແຫຼະເນາະ ຕະຫຼາດບ້ານແດນສະຫວັນ. ເມື່ອກ່ອນນີ້ບ່າວລາເອັກເຄີຍເຫັນຫຼາຍຢູ່ເນາະ ແຕ່ວ່າຖືກໄຟໄໝ້ເນາະ ໃນປີນັ້ນພີ່ນ້ອງ ກໍເລີຍຕອນນີ້ນະ ຕະຫຼາດກໍກາຍເປັນໜ້ອຍເນາະ ບັດນີ້ເນາະ ບໍ່ຫຼາຍລະ. ມີແຕ່ເທົ່ານີ້ລະ. ໄປທຸກຄົນ ບັນຍາກາດທີ່ບ້ານແດນສະຫວັນ ແລະ ຈຸດນີ້ເປັນຮ້ານຂາຍເສື້ອຜ້າເນາະ ຈະເປັນຮ້ານຫວຽດນາມໝົດເລີຍເນາະພີ່ນ້ອງ ບໍ່ມີຮ້ານລາວເດ້ຈຸດນີ້. ຝົນກຳລັງຖະຫຼົ່ມຢູ່ຝັ່ງຫວຽດນາມເນາະພີ່ນ້ອງ. ອູ້ຍ ມືດຄັກອີ່ຫຼີ ແລະ ຈຸດນີ້ແມ່ນເປັນວັດບ້ານແດນສະຫວັນເນາະພີ່ນ້ອງ ຈະເຫັນພະອົງໃຫຍ່ເລີຍເນາະ ທີ່ເພິ່ນປັ້ນນະພີ່ນ້ອງ ເຫັນບໍ່ນີ້? ປາດໂທ້ ໃຫຍ່ຄັກອີ່ຫຼີພີ່ນ້ອງ. ມາພີ່ນ້ອງ ກ່ອນກັບ ບ່າວລາເອັກຈະພາທຸກຄົນແວະມາກິນກາເຟອາເມຊອນເນາະ ຢູ່ທີ່ບ້ານແດນສະຫວັນນີ້ພີ່ນ້ອງ. ໂອ້ ສຸດຍອດເລີຍເນາະ ມີກາເຟອາເມຊອນນຳ. ໃຫຍ່ເຕີບເດ້ຈຸດນີ້ ກິນກາເຟນຳກັນເນາະ. ຄົນຫຼາຍອີ່ຫຼີມື້ນີ້ເນາະ ຝົນຕົກ ເພິ່ນແວະມາກິນກາເຟນະພີ່ນ້ອງ. ຮ້ານກາເຟອາເມຊອນເນາະ ທີ່ບ້ານແດນສະຫວັນພີ່ນ້ອງ ຊຶ່ງເປັນຮ້ານທີ່ໃຫຍ່ຫຼາຍເຕີບເນາະ. ດຽວບ່າວລາເອັກຈະພາທຸກຄົນເຂົ້າໄປກິນກາເຟຊິວກ່ອນ ແລ້ວກະຈຶ່ງຄ່ອຍກັບເຮືອນເນາະທຸກຄົນ. ໂອ້ ໃຫຍ່ຂະໜາດເລີຍ. ນີ້ ໄປທຸກຄົນ ຂຶ້ນມາກິນກາເຟຊິວໆກ່ອນ. ທຸກຄົນຫຼາຍພິເສດເລີຍມື້ນີ້. ນີ້ຄືບັນຍາກາດທາງໃນເນາະ. ວ້າ ມື້ນີ້ລູກຄ້າເຂົ້າຫຼາຍເນາະ ຮ້ານອາເມຊອນທີ່ບ້ານແດນສະຫວັນ. ບັນຍາກາດຝົນຕົກ ເພິ່ນກະມາຫາກິນກາແຟຊິວເນາະພີ່ນ້ອງ. ບັນຍາກາດທາງໃນເນາະ ກໍຈະປະມານນີ້ເລີຍທຸກຄົນເນາະ. ດຽວເຮົາສັ່ງກາເຟໄປແລ້ວເນາະ ລໍບັດຄິວກ່ອນທຸກຄົນ. ເປັນຮ້ານທີ່ໃຫຍ່ເຕີບເນາະ ອາເມຊອນບ້ານແດນສະຫວັນນີ້ພີ່ນ້ອງ. ໃຫຍ່ແລ້ວກໍກວ້າງເຕີບເນາະ ພຸ້ນ ຈົນໄປຮອດໂຊນນັ້ນເນາະ. ຈຸດນີ້ກໍຈະມີເປັນມິນິມາດເນາະ ເພິ່ນຂາຍຂອງກິນຂອງໃຊ້ນີ້ແຫຼະ ຫຼາຍຢູ່ພີ່ນ້ອງເນາະ. ແດນສະຫວັນມິນິມາດສະດວກຊື້ເນາະ ຈຸດນັ້ນນະ. ກຳລັງລໍຄິວກິນກາແຟຢູ່ ເລກບັດທີ 88 ເນາະ. ມາແລ້ວພີ່ນ້ອງ ນີ້ ສົດຊື່ນເລີຍວ່ະ. ຄືອາເມຊອນທີ່ໝູ່ບ້ານແດນສະຫວັນຕອນນີ້ເນາະ ກໍຈະມີລູກຄ້າຫວຽດນາມຫຼາຍເນາະ ເພາະວ່າແຖວນີ້ຕິດຊາຍແດນລາວຫວຽດນາມເນາະ ກໍເລີຍວ່າມີລູກຄ້າທາງຫວຽດນາມຫຼາຍເນາະພີ່ນ້ອງ. ນີ້. ທຸກຄົນ ດຽວເຮົາເດີນທາງກັບເຮືອນນຳກັນເນາະ ບັດນີ້ເນາະ. ຈາກນີ້ໄປເຮືອນຂອງບ່າວລາເອັກເນາະ ປະມານ 20 ປາຍຫຼັກແຫຼະພີ່ນ້ອງ 25 ຫຼັກປະມານນັ້ນແຫຼະເນາະ. ໂອ້ຍ ບັດນີ້ມາກໍຖືກຝົນ ກັບກໍຖືກຝົນບັດນີ້ເນາະ. ຝົນຕົກແຫຼະພີ່ນ້ອງ ບໍ່ເຊົາເລີຍ ຝົນລິນຕະຫຼອດເວລາເລີຍຕອນນີ້.